ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໄພ້ອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາພົບເຈີກັນໃນວັນທີ 4 ເມສາຍົນ 2568 ເນາະ, ມາພົບເຈີກັນໃນຕອນເຊົ້າເນາະທຸກຄົນ. ມື້ນີ້ກະມາງານລ້ຽງ ງານປະຈຳຂອງສາວລາວນີ້ແຫຼະເນາະ. ຕື່ນເຊົ້າມາກະມາລ້ຽງຄວາຍຄືເກົ່າ ວົກໄປວົນມາ ອາຊີບເກົ່າໆເດີມໆ ອາຊີບງານລ້ຽງເນາະທຸກຄົນ. ມາກັບລູກຊາຍນີ້ແຫຼະສອງຄົນ. ຕອນນີ້ກະ 3 ໂມງເຊົ້າແລ້ວເນາະ, ພາກັນໄປຂ້ຽນຄວາຍແລ້ວເທື່ອໜຶ່ງ ແລ້ວກະພາກັນມາພັກຜ່ອນ ພັກຜ່ອນຢູ່ຖຽງນາ ຢູ່ຮົ່ມມ່ວງນີ້ແຫຼະນີ້ ຢູ່ຂ້າງຖຽງນາປູກັບຫຍ້າເນາະ. ຢູ່ຂ້າງອັນນີ້ ພາກັນນອນເປຄົນລະເປ ພາກັນນອນຖ້າໃຫ້ຮອດ 5 ໂມງເນາະ. 5 ໂມງເຊົ້າກະຈະເອົາເຂົ້າຮົ່ມແລ້ວ ເພາະວ່າມື້ນີ້ແດດຈ້າແຮງເນາະ ແດດແຮງວ່າຊັ້ນ. ດຽວຈະໃຫ້ເບິ່ງຄົນລ້ຽງຄວາຍ ວ່າລຳບາກຍາກສ່ຳໃດເນາະທຸກຄົນ. ດຽວກັບກ້ອງໃຫ້ເບິ່ງ. ພຸ້ນ ລ້ຽງຄວາຍຍາກລຳບາກ ລຳບາກແຮງໆ ພຸ້ນ ນອນເປຈົນຂາດເປັນອັນລະ ເປຈົນຍານໝົດລະ ມານອນລ້ຽງຄວາຍ ໂຄດລຳບາກ ເມື່ອຍ ຄົນລະເປ ນີ້ ເປແມ່ກະຢູ່ນີ້. ພາກັນນອນຖ້າເວລາເນາະທຸກຄົນ. ເອົາເຂົ້າຮົ່ມແລ້ວກະຈະພາກັນເຂົ້າເມືອຫາກິນເຂົ້າ ເຮັດແບບນີ້ວົນໄປທຸກມື້ເນາະ ເປັນກິດຈະວັດປະຈຳວັນແລ້ວ. ນີ້ ໂອ້ ທາງພຸ້ນເຂົາເຈົ້າກະ ພຸ້ນ ເຈົ້າກະໄຖນາເນາະທຸກຄົນ. ນັ້ນ ເຂົາເຈົ້າກະກຳລັງໄຖນາ ໄຖແລ້ວນາ. ໄຮ່ນີ້ບໍ່ຮູ້ວ່າປູກັບຫຍ້າຊິໄຖມື້ໃດເນາະ. ຖ້າເພິ່ນໄຖແລ້ວກະບໍ່ມີໝ່ອງລ່າມໄວ້ລະ ກະມີແຕ່ໄຮ່ດຽວ ໄຮ່ນາເຈົ້າຂອງທາງລ່າງ ກະຊິໄດ້ລ່າມຢູ່ຫັ້ນລະ ຖ້າເພິ່ນໄຖຢູ່ງານນີ້. ແຕ່ວ່າຕອນນີ້ເພິ່ນຍັງບໍ່ໄຖ ບໍ່ຮູ້ວ່າຊິມາໄຖຍາມໃດເນາະ. ນອນຖ້າເວລາກ່ອນເນາະ ຈັກໜ້ອຍ 4 ໂມງ 5 ໂມງ ຈັ່ງພາກັນຂຶ້ນໄປເບິ່ງນ້ອງຄວາຍ ໄປຂ້ຽນຄວາຍ ເອົາຄວາຍເຂົ້າຮົ່ມ ກິນນ້ຳເຂົ້າຮົ່ມ ນອນພັກຜ່ອນເນາະ. ທຸກຄົນ ຕອນນີ້ກະໄດ້ເວລາເອົານ້ອງຄວາຍເຂົ້າຮົ່ມແລ້ວເນາະ. ຕອນນີ້ກະເວລາ 4 ໂມງ 47 ນາທີເນາະ ເວລາ 4 ໂມງ 47 ນາທີ ຈະເອົາເຂົ້າຮົ່ມແລ້ວ ເພາະວ່າແດດແຮງເນາະມື້ນີ້. ປະ ຂີ່ລົດນີ້ແຫຼະໄປ ໄປເຂົ້າຮົ່ມແລ້ວກະຊິເຂົ້າເມືອໃນບ້ານເນາະ. ບັດນີ້ມາອາບນ້ຳນຳກັນ ມື້ນີ້ ມື້ວານນີ້ອາບຄົນລະທີ່ ຄົນລະບ່ອນ ນ້ຳແຫ້ງໄປເລື້ອຍໆແລ້ວ. ໂອ້ຍ ຟ້າວກິນຟ້າວອາບ. ມາກິນນ້ຳບໍ່? ຮະ ກິນແລ້ວ ແມ່ມັນກິນຢູ່. ເຊົາຍ່າງເຖາະ ກິນກໍກິນ. ຫຶ ທຸກຄົນ ຕອນນີ້ກະອາບນ້ຳເຂົ້າຮົ່ມແລ້ວເປັນທີ່ລຽບຮ້ອຍເນາະ ໃນເວລາ 11 ໂມງ 1 ນາທີເນາະ ກໍຄື 5 ໂມງ 1 ນາທີນັ້ນແຫຼະ 5 ໂມງເຊົ້າ. ດຽວສາວລາວຂໍຕົວເຂົ້າເມືອກ່ອນເນາະ ເຂົ້າເມືອຫາກິນເຂົ້າກິນນ້ຳພັກຜ່ອນ ບ່າຍ 3 ພຸ້ນຈັ່ງເອົາອອກມາປ່ອຍຄືເກົ່າ. ທຸກຄົນ ຕອນນີ້ສາວລາວກະມາຢູ່ທີ່ຮົ່ມຢາງນຳຍ່ານ້ອຍເນາະ ພຸ້ນ ພາມາເບິ່ງນ້ອງງົວ ນ້ອງງົວຂອງຍ່າ ຍ່າກະລ້ຽງງົວເນາະທຸກຄົນ. ຕອນນີ້ຍ່າກະມີງົວຢູ່ຫົກໂຕເນາະ ຕອນແລກມີສີ່ໂຕ ບາດນີ້ເກີດມາໃໝ່ສອງໂຕເນາະທຸກຄົນ. ນີ້ໂຕນີ້ນີ້ໄດ້ 3 ເດືອນກວ່າເນາະ ອີກໂຕທາງຫຼັງນ້ອຍໆພຸ້ນໄດ້ເດືອນໜຶ່ງ ເດືອນເຕັມພໍດີເນາະ. ພຸ້ນ ເຈົ້າຂອງເພິ່ນກະກຳລັງໄປເຜົາຖ່ານຢູ່ພຸ້ນລະ ຢູ່ໄກໆພຸ້ນເນາະ. ຕອນນີ້ກະເວລາບ່າຍ 2 ໂມງ 15 ນາທີເນາະ ມານັ່ງຮົ່ມຢາງພຸ້ນນະ ຢູ່ຂ້າງໜອງ ຂ້າງສະເພິ່ນພຸ້ນ ຖຽງນາເພິ່ນ. ນີ້ເພິ່ນມາກິນເຂົ້າ ມານັ່ງຮົ່ມນີ້ເນາະ ສາວລາວກະເລີຍແວະມານັ່ງນີ້ ເພາະວ່າລູກຊາຍໄປຕັດຜົມເນາະ. ຈັກໜ້ອຍບ່າຍ 3 ຈັ່ງຈະເອົານ້ອງຄວາຍອອກຈາກຮົ່ມເນາະ ໃຫ້ກິນຫຍ້າ ເພາະວ່າແດດແຮງໆ ແຕ່ວ່າດີທີ່ມີລົມເນາະ ລົມພັດເຢັນໆ ຫັ້ນ. ພຸ້ນນະ ນ້ອງງົວນ້ອຍ ດຽວຈະກັບກ້ອງໃຫ້ເບິ່ງເນາະ ເປັນຕາຮັກຄືຫຍັງນີ້ທຸກຄົນ. ໂອ້ ນອນເວັນ ມີເດັກນ້ອຍນອນເວັນນີ້ ງົວນ້ອຍ. ພຸ້ນນະ ຍ່ຳຂ້ຽວເອື້ອງ. ນອນເວັນເນາະ ຕອນນີ້ບໍ່ແມ່ນເວລາກິນ ເປັນເວລາພັກຜ່ອນ. ໂຕນີ້ນີ້ແຫຼະ ໂຕນ້ອຍໆນີ້ໄດ້ 3 ເດືອນເນາະ 3 ເດືອນກວ່າ. ສ່ວນໂຕນ້ອຍໆພຸ້ນນີ້ ໂຕນ້ອຍໆນີ້ ໂຕນີ້ ໂຕແດງໆນ້ອຍນີ້ເນາະ ນີ້ ໄດ້ເດືອນເຕັມພໍດີເນາະ. ນີ້ລະແມ່ ແມ່ມັນໂຕດຳໆນີ້ເນາະ. ສ່ວນໂຕນີ້ກະແມ່ດຳໂຕນີ້ ນີ້ແມ່ສາວເນາະທຸກຄົນ ຍັງບໍ່ທັນແມ່ນແມ່ດອກ ເປັນງົວສາວ ຍັງບໍ່ທັນຜະສົມຢູ່ ແຕ່ວ່າເປັນງົວໃຫຍ່ ງົວງາມເນາະ ໃຫຍ່ກວ່າໝູ່ ໃຫຍ່ກວ່າໝູ່ໃນຄອກ ງາມກວ່າໝູ່. ສ່ວນໂຕພຸ້ນເປັນໂຕເຖິກເນາະທຸກຄົນ ນີ້ ລູກຂອງຊັອກໂກແລັດເນາະ ຊື່ວ່າຊັອກໂກ ແຕ່ວ່າໂຕອື່ນໆສາວລາວບໍ່ຮູ້ຈັກຊື່ ຈື່ໄດ້ແຕ່ໂຕດຽວ ລູກຊັອກໂກແລັດ ຄືອ້າຍຊັອກໂກເນາະ. ເດີ ນອນເວັນ ນອນເວັນ. ເອົາ ລຸກແລ້ວ ອ້າຍຊັອກໂກກັບນ້ອງໂຕນ້ອຍໆ ອາຍຸ 1 ເດືອນ ພາກັນລຸກແລ້ວ. ສົງໄສຢາກໄລ່ສາວລາວມັ້ງເນາະ ຢາກໄລ່ສາວລາວເວົ້າສຽງດັງມັ້ງ ບໍ່ຢາກເວົ້າສຽງດັງ ຢ້ານລົບກວນນ້ອງງົວນອນ ນອນເວັນເນາະ. ແຕ່ຕອນນີ້ກໍລຸກແລ້ວແຫຼະນາ ຕາຮັກບໍ່ ຕະມຸຕະມິ ພຸ້ນເດ້. ອີ່ຫຍັງວະ ຜູ້ໃດມາເວົ້າຢູ່ນີ້ວ່າສຽງດັງ ຢາກໄລ່ເດ້ພຸ້ນນະ. ຢຸດ ຢຸດຂີ້ຄ້ານເອີຍ ຢຸດຂີ້ຄ້ານຫັ້ນ ຫາກິນນ້ຳແລ້ວນັ້ນ ກິນນ້ຳນັ້ນ ຕື່ນຂຶ້ນມາກໍຫາກິນນ້ຳ ເກັ່ງແທ້ນໍ. ພຸ້ນ ພຸ້ນ ໂຕນີ້ຫຼັບຢ່າງດຽວ ຫຼັບຢ່າງດຽວຈ້າ ບໍ່ສົນໃຈໃຜນະ. ເວລາພັກຜ່ອນນອນເວັນ. ດຽວຈັກໜ້ອຍບ່າຍ 3 ຈຶ່ງຈະຂຶ້ນໄປປ່ອຍນ້ອງຄວາຍເນາະທຸກຄົນ. ຕອນນີ້ກະນັ່ງຢູ່ນີ້ກ່ອນ ນັ່ງເບິ່ງນ້ອງງົວນອນເວັນກ່ອນ ຕາຮັກຕາແພງຕະມຸຕະມິ. ເກັ່ງ ເກັ່ງ ເກັ່ງ. ໂຕໜຶ່ງ 1 ເດືອນ ໂຕນີ້ 3 ເດືອນກວ່າ ແຕ່ວ່າເປັນໂຕເຖິກເບິດເນາະ. ງົວຍ່ານ້ອຍເກີດອອກມາເປັນໂຕເຖິກໝົດເລີຍ. ເອົາ ນອນຕໍ່ ຂີ້ຄ້ານ ຂີ້ຄ້ານ. ແຕ່ວ່າສາວລາວໂຊກດີທີ່ເກີດມາ ນ້ອງຄວາຍອອກມາເປັນໂຕແມ່ເນາະ. ເພິ່ນກະໂຊກດີຄືກັນແຫຼະທີ່ນ້ອງງົວຍັງເກີດລູກໃຫ້. ອ້າຍ ເຢັນ ເຢັນ. ຕອນນີ້ກະບ່າຍ 2 ເຄິ່ງແລ້ວເນາະ. ດຽວຈະພາຍ່າງຂຶ້ນໄປເບິ່ງນ້ອງຄວາຍເນາະທຸກຄົນ. ເບິ່ງນ້ອງງົວອີ່ມແລ້ວກະເບິ່ງນ້ອງຄວາຍຕໍ່. ຍ່າງຂຶ້ນໄປເພາະວ່າລູກຊາຍໄປຕັດຜົມເນາະ. ມື້ວານນີ້ວ່າໃຫ້ໄປຕັດກະບໍ່ໄປຕັດ ກະເລີຍໃຫ້ໄປມື້ນີ້ອີກເນາະ. ບໍ່ຮູ້ວ່າຊິຕັດສຳເລັດບໍ່. ໄປ ຍ່າງໄປເບິ່ງນຳກັນ. ບໍ່ຮູ້ວ່າພາກັນນອນກັນຢູ່ຈັ່ງໃດ ແດດຮ້ອນແຮງ. ຮົ່ມສ່ຳສາ ມັນຊິຮົ່ມໄດ້ສ່ຳໃດເນາະ. ໄປ ໂອ້ໂຫ ພາກັນລຸກເໝິດສູ່ໂຕເລີຍ. ຕອນນີ້ກະເວລາບ່າຍ 3 ໂມງ 24 ນາທີເນາະທຸກຄົນ. ໂອ້ຍ 24 ນາທີ ແດດຮ້ອນແຮງທຸກຄົນເອີຍ. ວ່າຊິປ່ອຍຄວາຍວ່າຊັ້ນ ຄືຈັ່ງຮ້ອນແຮງແທ້ເນາະ. ນະ ໂຕໃດກໍວົນຢາກໄປກິນຫຍ້າ. ໂຕນ້ອຍໆນີ້ເດ້ ນ້ອງຂວັນ ນ້ອງຂວັນຢາກອອກໄປອາບນ້ຳອາບຂີ້ຕົມແລ້ວບໍ ຮະ? ໃຫ້ປີໃໝ່ເລັມຫຍ້າກວດໆ. ດຽວຊິເອົາອອກຮົ່ມກ່ອນເນາະ ຈັ່ງໃດກໍໄດ້ເອົາອອກຄືເກົ່າຫັ້ນແຫຼະ. ໃຫ້ມັນອາບນ້ຳກິນນ້ຳເນາະ ແລ້ວກໍໃຫ້ກິນຫຍ້າເລັມຫຍ້າໄປ. ຈັກໜ້ອຍກໍແດດອ່ອນແລ້ວເນາະ 4 ໂມງຈັກໜ້ອຍກໍແດດອ່ອນແລ້ວແຫຼະເນາະ. ດຽວສາວລາວຂໍຕົວເອົານ້ອງຄວາຍອອກຈາກຮົ່ມກ່ອນ. ທຸກຄົນ ຕອນນີ້ກະລ່າມແລ້ວເປັນທີ່ລຽບຮ້ອຍເນາະ ມາລ່າມໃສ່ປ່າຫຍ້າຢູ່ດອນຂ້າງໜອງນີ້ແຫຼະເນາະ. ຫັ້ນນະ ໃຫ້ກິນນ້ຳກະບໍ່ກິນ ສົງໄສຍັງບໍ່ຫິວເນາະ. ຫິວຈັ່ງໃດ ຄັນຫິວຈັ່ງເອົາໄປກິນເນາະ. 4 ໂມງຈັກໜ້ອຍຈັ່ງເອົາລົງໃຫ້ກິນນ້ຳ. ແຕ່ວ່າບາງໂຕ ໂຕແມ່ກັບນ້ອງປີໃໝ່ກະລ່າມໃຫ້ມັນເຖິງນ້ຳຢູ່ເນາະ. ດຽວກະຊິນັ່ງເບິ່ງຢູ່ນີ້ແຫຼະ ສາວລາວກະໄດ້. ຮ້ອນແດດວ່າຊັ້ນ ໂອ້ຍ ວ່າແມ່ນບ່າຍໂມງບ່າຍ 2 ພຸ້ນນີ້ ແດດຮ້ອນວ່າຊັ້ນ. ຕອນນີ້ກະເວລາ ບ່າຍ 3 ໂມງ 38 ນາທີເນາະ ກິນຢູ່ນີ້ແຫຼະ. ທຸກຄົນ ຕອນນີ້ກະລ່າມນ້ອງຄວາຍໄວ້ແລ້ວເປັນທີ່ລຽບຮ້ອຍ ໃນຕອນນີ້ກະເວລາ 4 ໂມງແລງແລ້ວເນາະທຸກຄົນ. ມື້ນີ້ສາວລາວກະພາທຸກຄົນມາຍ່າງຊົມເບິ່ງສອງກະສັດນຳກັນເລີຍເນາະ ກະຄືເບິ່ງນ້ອງງົວ ແລ້ວກະນ້ອງຄວາຍເນາະ ນ້ອງງົວຂອງຍ່າ ນ້ອງຄວາຍຂອງສາວລາວເນາະທຸກຄົນ. ຕອນນີ້ກະ ໂອ້ຍ ແດດຮ້ອນແຮງວ່າຊັ້ນ. ພຸ້ນ ນ້ອງຄວາຍຂອງພໍ່ຍົມ. ຕອນນີ້ສາວລາວກະນັ່ງຢູ່ຮົ່ມໄຜ່ ນັ່ງຢູ່ຮົ່ມໄຜ່ເນາະ ແດດຮ້ອນແຮງ. ໃນທ້າຍຄລິບນີ້ສາວລາວກະຂໍຂອບໃຈຫຼາຍໆເດີ ສຳລັບທຸກໆຍອດໄລ້ຍອດແຊ ທຸກໆຄອມເມັນ ທຸກກຳລັງໃຈເນາະ ທີ່ເຂົ້າມາກົດຕິດຕາມ ກົດໄລ້ກົດແຊໃຫ້ເນາະ ແລ້ວກະມາຄອມເມັນແລກປ່ຽນຄວາມຄິດເຫັນກັນເນາະ ແລ້ວກະຝາກກົດໄລ້ກົດແຊເນາະທຸກຄົນ ກົດຕິດຕາມເປັນກຳລັງແຮງແຮງໃຈໃຫ້ກັບສາວລາວ ສະໃພ້ອີສານນຳເດີ. ຍັງເປັນຊ່ອງນ້ອຍໆຢູ່ເນາະທຸກຄົນ ດຽວຈະພະຍາຍາມປັບປຸງຕົວເອງ ແລ້ວກະຈະປັບປຸງເຮັດຄລິບໃຫ້ມັນດີຂຶ້ນເນາະທຸກຄົນ. ນີ້ແຫຼະ ແລ້ວກະຈະພະຍາຍາມຖ່າຍຄລິບລົງເລື້ອຍໆເນາະ. ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.